ຕອນນີ້ມາບໍ່ປາພີ່ນ້ອງ ມາບໍ່ປາ ມາຫາປາ ປ່ຽນບັນຍາກາດ ມາຫາປາພີ່ນ້ອງ. ແຕ່ວ່າຢູ່ກຸງເທບຄືເກົ່ານີ້ແຫຼະ. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມົນຄົນບ້ານເຫຼົ່າໜາດຄືເກົ່າພີ່ນ້ອງ. ມື້ນີ້ກໍເປັນວັນອາທິດພີ່ນ້ອງ ຊ່ວງເຊົ້າໆ ວັນອາທິດ ວັນທີ 6 ເມສາຍົນ 2568. ມື້ນີ້ກໍປ່ຽນບັນຍາກາດມາຫາປາຢູ່ທີ່ບາງຂຸນທຽນ 21 ພີ່ນ້ອງ ຢູ່ກຸງເທບຄືເກົ່າເດີມື້ນີ້. ເພາະວ່າມື້ນີ້ກໍຊິມາທຳຄລິບຫາປາ ບັນຍາກາດຊ່ວງເຊົ້າໆ ເພາະວ່າມາກັບທີມງານໝູອະວະກາດພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍພວກພີ່ນ້ອງ ບໍ່ປາ ແລ້ວກໍເພື່ອນໆ ມາຫາປາ. ບໍ່ປາທີ່ລົງກໍເປັນບໍ່ຍາວ ບໍ່ຍາວໆ ພີ່ນ້ອງ. ມື້ນີ້ມັນແບບວ່າເປັນຮ່ອງຍາວ ກໍເພິ່ນກໍຊິເອົາປະມານຈັກແພບໍ່ກໍບໍ່ຮູ້ ເພາະວ່າຜູ້ທີ່ຈັດການ ຫຼືວ່າຜູ້ທີ່ເກັບຄ່າບໍ່ກໍຍັງບໍ່ມາ. ບໍ່ນີ້ກໍເປັນ ເກັບເປັນແພພີ່ນ້ອງ ແພລະ 800. ເປັນໄດ້ ໄດ້ຫຍັງກິນເຂົ້າເຊົ້າ? ປາແດກບອງ ປາແດກ ປາແດກ ປາແດກບອງ ປາແດກ ປາແດກບອງອັນພັນປີ ພໍ່ໃຫຍ່ແກ່ນບໍ່? ພໍ່ໃຫຍ່ແກ່ນ ແລ້ວກໍມີສະຕໍອີສານ. ປາແດກບອງພໍ່ໃຫຍ່ແກ່ນພັນປີ ພັນປີ ປາແດກ ປາແດກພັນປີເພິ່ນ. ໄດ້ແລ້ວເຈົ້າຂອງປາແດກບອງ ຍັງບໍ່ມາບໍ່? ອອກພັນສາແລ້ວແຮງຄັກແລ້ວເນາະ. ຮະ? ຂັບລົດ ບໍ່ເມົາປານໃດດອກ ຂັບລົດກໍໄດ້. ສີ່ ຫ້າ ຫ້າຄົນເນາະ ທີມຊຸມເຈົ້າເນາະ. ຫ້າຄົນຄັບ. ໃຜຈອງ ໃຜຈອງໃຫ້ແພນີ້? ຫົວໜ້າເດດ. ຈອງແພ ອັນນັ້ນ ຈອງເປັນແພ ແພຂອງສອງແຖວຊິງເນາະ. ໄປທາງພີ້ກ່ອນ ມັນໜີຈາກສຽງເພງ ເພາະວ່າເພງເຂົາຢ້ານຕິດລິຂະສິດເພິ່ນ ບໍ່ກ້າໄປໃກ້ສຽງເພງ. ໂອ້ ພີ່ນ້ອງເອີຍ ບັນຍາກາດສ່ຳມາງານວັດງານບຸນພີ່ນ້ອງເອີຍ ເພິ່ນ ເພາະວ່າທາງພຸ້ນກໍມີສຽງເພງ ກໍເລີຍບໍ່ໄດ້ໄປໃກ້ເພິ່ນ. ເອົາ ພີ່ນ້ອງ ເບິ່ງບັນຍາກາດນຳກັນ ກ່ອນຈະລົງບໍ່. ລົງບໍ່ກໍ 8 ໂມງເຊົ້າພຸ້ນແຫຼະພີ່ນ້ອງ. ບໍ່ນີ້ກໍເປັນຍາວໄປແບບນີ້ແຫຼະ ສ່ວນມາກກໍມີແຕ່ປາຄາງດຳນັ້ນແຫຼະ. ຮະ? ປາຄາງຂາວກໍມີບໍ່? ຄາງອ້ອຍໆ ບໍ່ມີບໍ່? ສ່ວນມາກກໍມີແຕ່ປາຄາງອ້ອຍໆ ພີ່ນ້ອງ. ເອົາ ກິນເຂົ້າເຊົ້າແລ້ວຄືບໍ່ເອີ້ນພໍ່ໃຫຍ່ແກ່ນແດ່? ຄືບໍ່ເອີ້ນພໍ່ໃຫຍ່ແກ່ນແດ່? ຍັງພຸ້ນບໍ່? ເຮົາກໍຍັງບໍ່ໄດ້ໄປອັນນະແພຢູ່. ຍັງບໍ່ໄດ້ໄປຫາມແພຢູ່. ທີມນີ້ມາຈາກໃສ? ທີມນີ້ສາມຄົນນີ້ບໍ່? ສາມຄົນເນາະ ແຖວທຽນທະເລເຮົານີ້ບໍ່? ຄັບຜົມ. ສະໝັກຫຼິ້ນຄືໂຮງງານຂ້ອຍນີ້ຕິ ດົນໆ ມາເທື່ອໜຶ່ງເນາະ. ພໍໄດ້ຫວ່ານໄປຊັ້ນນະພໍ່ເອີຍ. ດົນໆ ມາເທື່ອໜຶ່ງ. ໂອ້ ບໍ່ໄດ້ມາຫຼາຍທິດແລ້ວນີ້ ຫິວຄືກັນໄດ໋ ຫິວປາຄືກັນໄດ໋. ມື້ນີ້ເອົາບັນຍາກາດມາຫາປາພີ່ນ້ອງ ທຽນທະເລ ຊອຍ 21 ຫຼືວ່າຊອຍ 21 ນີ້ແຫຼະພີ່ນ້ອງ ຢູ່ກຸງເທບຄືເກົ່າພີ່ນ້ອງ. ໄປພີ່ນ້ອງ ຈະພາໄປເບິ່ງທາງພຸ້ນ. ໄປເດີ ເດີຄັບເດີ. ໄປເດີຄັບ. ໄປທາງພຸ້ນພັດມີສຽງເພງແດ່. ເອົາເບິ່ງລອບໆນີ້ພີ່ນ້ອງ. ໂອ້ຍ ແມ່ຄ້າກຳລັງມາ ກະດຽວອອກມາແຕ່ເດິກແຕ່ດື່ນພຸ້ນ. ໂອ້ຍ ທຳໄມ ກະດຽວອອກມາແຕ່ເດິກພຸ້ນ ຫາກະຊິຕັ້ງຮ້ານ. ນຶກວ່າຮ້ານຂາຍຂອງບໍ່ມາເດ້ມື້ນີ້. ມາຄືເກົ່າຄືເດີມເນາະ. ຮ້ານຂາຍຂອງກໍມີພີ່ນ້ອງ ຕາມມາຄືເກົ່າ. ພີ່ນ້ອງເບິ່ງບັນຍາກາດກ່ອນຈະລົງບໍ່ ຕອນນີ້ກະເພິ່ນກະຕັ້ງຮ້ານຂາຍກະພົງກັບເຂົ້ານຳອີກ. ໃຫ້ເພິ່ນຕັ້ງຮ້ານຮຽບຮ້ອຍກ່ອນ ຈັ່ງຊິມາເອົາບັນຍາກາດໃຫ້ເບິ່ງ. ແຕ່ວ່າໄປທາງພຸ້ນກະຊິມີສຽງເພງ ກະຊິປິດຄລິບໄວ້ຈັກພັກໜຶ່ງກ່ອນ ເພາະວ່າຢ້ານຕິດລິຂະສິດເພິ່ນ. ມາເກັບພາບບັນຍາກາດກ່ອນຈະລົງບໍ່ພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຕອນນີ້ກໍຢູ່ບໍ່ປາທຽນທະເລ 21 ກຸງເທບມະຫານະຄອນພີ່ນ້ອງ. ທີມງານມາທຸກທິດທົ່ວໄທ. ໄປວາງຖືກກັບເດີ ກະຢ່າປ່ອຍເດີ ເອົາໃສ່ກະຕັ້ງໄປນຳ. ບັນຍາກາດ ທັກທາຍ FC ທັກທາຍເລີຍ ອັດຄລິບຢູ່. ທັກທາຍ FC ທັກທາຍ FC ທັງຊ່ອງ ທັງ ສປປ ລາວ ແມ່ນ ທັງ ສປປ ລາວ. ຕາຊິປິດແລ້ວ ມື່ນຕາຈະບໍ່ຂຶ້ນລະຕິ ເພາະວ່າມື້ນີ້ເປັນວັນອາທິດເນາະ. ເພາະວ່າມື້ຄືນນີ້ເຮົາກໍໝົດຄືນແລ້ວເນາະ ບາງໂຮງງານກໍໄດ້. ເອົາ ແຈ້ງຕຳຫຼວດຈັບ. ເອົາເບິ່ງບັນຍາກາດນຳກັນພີ່ນ້ອງ ສຳມາງານບຸນງານວັດບ້ານເຮົາ. ນີ້ພີ່ນ້ອງ ບັນຍາກາດມາຫາປາກັບທີມງານໝູອະວະກາດ ທີ່ຈັດບໍ່ຫາປາ. ຫ່າງຫາຍກັນໄປຫຼາຍອາທິດພີ່ນ້ອງ. ກຳລັງມາໃໝ່. ໄດ້ ພະຍາແກນ ເປັນຈັ່ງໃດ? ຊິລົງນຳລູກນ້ອງຢູ່ບໍ່ມື້ນີ້? ລົງນາຕິ. ບັນຍາກາດນຳກັນພີ່ນ້ອງ. ເອົາບັນຍາກາດແມ່ຄ້າໃຫ້ເບິ່ງ ມີຮ້ານຂາຍຂອງມານຳພີ່ນ້ອງ. ຄືສຽງໂຫ່ສຽງຫິວທາງນັ້ນ. ສະຫວັດດີຄັບ. ຄັບ. ເປັນຈັ່ງໃດ ສົງການກັບຢູ່ບໍ່? ເອີ ສົງການກັບຢູ່ ວັນທີ 11. ກັບພ້ອມກັນຕິຊັ້ນ. ເອີ ພັກງານວັນທີ 11 ແຕ່ວ່າຈັກຊິອອກຍາມໃດແຫຼະ ຢ້ານ 3 ທຸ່ມພຸ້ນແຫຼະ ລົດໃນໂຮງງານເດ້. ແລ້ວໄປຮອດພຸ້ນ ເຈົ້າເອົາລົດຫຍັງກັບໄປ? ເອີ ມັນມີລົດເຂົາມາຮັບ. ເອີ ມຸກດາຫານພຸ້ນແຫຼະ ຂ້າມມຸກດາຫານ. ມຸກດາຫານ. ເອີ ມຸກດາຫານ ສະຫວັນນະເຂດ. ໃຜບໍ່ເຄີຍຂຶ້ນສະຫວັນແລ້ວເມືອນຳຂ້ອຍເດີ. ໂອ້ ກູບໍ່ຢາກຂຶ້ນດອກສະຫວັນ. ເອີ ເມືອນຳຢູທູບເບີຂ້ອຍນີ້. ບໍ່ຢາກຂຶ້ນສະຫວັນດອກ. ໃຜບໍ່ເຄີຍຂຶ້ນສະຫວັນແລ້ວໄປນຳຂ້ອຍໂລດ ເມືອສະຫວັນນະເຂດ ສົງການບ້ານເຮົາ. ເອີ ຝາກມາເຖິງ ສປປ ລາວ ບ້ານເຄືອເຂົ້າກາດ. ເອີ ເຄືອເຂົ້າກາດທາງເຊໂນເນາະ. ເພາະວ່າ ເຈນັດບອກວ່າຈັ່ງຊີ້. ເອີ ເພິ່ນກະຊິເຫັນເອງດອກ ເພິ່ນເຂົ້າຕິດຕາມ ເພິ່ນເຂົ້າເບິ່ງ. ຮູ້ແລ້ວຄ່ະ. ມາເບິ່ງທາງນີ້ພີ່ນ້ອງ. ກັບເຂົ້າທາງນີ້ເດີຄ່ະເດີ ພີ່ນ້ອງເດີ. ກັບເຂົ້າກໍມີພີ່ນ້ອງ. ສົ້ມຕຳກໍມີລະຈ້າ. ທີ່ບໍ່ປາ ມີຮ້ານຂາຍກັບເຂົ້ານຳ. ຫ່າງຫາຍກັນໄປຫຼາຍອາທິດເຕີບເນາະ ບໍ່ໄດ້ເຫັນກັນ. ເປັນເດືອນພຸ້ນລະ. ແມ່ນບໍ່? ຈ້າ. ກໍພໍທາງໂຮງງານຂ້ອຍລະ ພາກັນຢາກໄດ້ປາຢູ່ ຢາກກິນປາຢູ່ເຂົາວ່າ. ຫາຍາກ. ດຳນະ ດົນໆຈັ່ງພໍ້. ປາຄັງດຳກໍຫາຍາກພີ່ນ້ອງເອີຍ. ຈ້າ. ເອົາບັນຍາກາດ ເກັບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ທັງຝັ່ງໄທ ຝັ່ງລາວ ແລະ ທັງຕ່າງປະເທດເຮົາ. ໂມໂມຊິບາຍ. ອ້າວ ປະເທດ ແມ່ນບໍ່? ໂມໂມຊິບາຍ. ບໍ່ ພາສາຈັງນ້ອນ ອອກໄປສະເຫຼີຍໄປຮອດອັນພະມ້າພຸ້ນໄດ໋ຕິ. ມັນຈະໂດຍເອີ. ຈາກເຮົານະເອີ. ບໍ່ຖ່າຍໄປທາງພຸ້ນໄວ້ໄອ້ ໃສ ຕົວນ້ອຍລົງເຫຼັ້ນນ້ຳປາຢູ່. ແມ່ນບໍ່? ລົງເຫຼັ້ນນ້ຳປາກະໂດດຂຶ້ນມາເລີຍຕິ. ເປັນໄດ ເປັນໄດ ບໍ່ເຫັນກັນເປັນເດືອນແລ້ວເນາະ ເນາະ. ແມ່ນໆ ອ້າວ ສະບາຍດີ. ໂອ້ ຫາກະເຫັນກັນ ອ້າວ ສະບາຍດີ. ເປັນຈັ່ງໃດ ໃກ້ສົງການແລ້ວ ຊິເມືອລາວນຳຂ້ອຍບໍ່ນີ້? ນີ້ເຂົາເຫັນໄດ໋ນີ້ ໃນຊ່ອງຢູທູບນີ້. ເຂົາຊິໄປສະຫວັນນະເຂດ. ໄປສະຫວັນນະເຂດ ຂ້າມມຸກດາຫານນຳຂ້ອຍເດີ. ຂ້າມຕົງມຸກດາຫານນຳຂ້ອຍນີ້ ສະຫວັນນະເຂດ. ເຈົ້າໂທຫາຜົມເດີ. ວັນທີ ເພາະວ່າຢຸດງານວັນທີ 12 ເກັບຂອງຢູ່. ຂ້ອຍກະຢຸດວັນທີ 11 ໄດ໋ ຂ້ອຍຢຸດນະ. 12 11 ແມ່ນບໍ່? 11 ໄປຍາມມື້ແລງເລີຍ. ໂອເຄ ໂອເຄ ຂ້ອຍມີເຟສບຸກເຈົ້າຢູ່. ເຈົ້າໂທມາຫາຜົມເດີ ຖ້າທ່ານບໍ່ຊິບອກອີກເທື່ອໜຶ່ງເລີຍ. ໄລ່ເວລາ. ໂອ້ ເພິ່ນ ໄປຫາຫຍັງ ມັນເຮັດທາງບໍ່ຍອກກະແຍກຢູ່ແຖວສະລະບຸລີ ມີໄລ່ໄດ້ບໍ່? ເພິ່ນມີຜູ້ສາວທັງ ສປປ ລາວ ພຸ້ນໄດ໋ນີ້. ເປັນຈັ່ງໃດ ເຂົາບໍ່ໄດ້ທັກມາຫາບໍ່ຄຸມື້ນີ້? ທັກມາຢູ່. ດີແລ້ວ ດີແລ້ວ ເອົາເຟສບຸກເຂົາໄວ້. ເອົາເບິ່ງບັນຍາກາດ ເອົາບັນຍາກາດ. ສະບາຍດີ ຄຣີເອເຕີ. ເປັນຈັ່ງໃດ ອັນ ຫຼຽນກະວິ່ງນຳເຂົາຢູ່ບໍ່ເຈົ້າ? ວິ່ງຢູ່ ແຕ່ມັນບໍ່ຂຶ້ນ. ເຂົາໄດ້ກັນທຸກໜ້າທຸກຕາ. ຫຼຽນສອງຫຼຽນ. ໂບນັດເຂົາກໍພັນເຈົ້າຂອງລົງມາຊັ້ນ ໂບນັດເຮັດໄດ້ຊິພັນ ໂບນັດເຮັດພັນ ເຂົາລົງແປັບດຽວນຳຫຼັງເຮົາ ເຂົາຜ່ານໝົດສີ່ຢ່າງຫ້າຢ່າງ ເຂົາສະຕໍຣີເຂົາກໍຍັງໄດ້. ແຕ່ວ່າຄລິບປານີ້ບໍ່ແມ່ນປາເຂົາເຈົ້າກໍຜ່ານໄດ້. ບໍ່ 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 ປາກໍແບບບ້ານໆເຮົາແໝ. ຄັນຄລິບໃດມັນຜິດມັນກໍແຈ້ງຢູ່ເດ້. ເຮົາບໍ່ໄດ້ທຳລາຍມັນ ເຮົາບໍ່ໄດ້ທຸບເດ້ຂາ. ແຈ້ງ ມັນກໍຕິດມາ. ອັນນີ້ແມ່ຄ້າເພິ່ນຂາຍຫຍັງເກາະ? ໄອ້ກາແຟຊາຄ່ະ. ອໍ ກາແຟຊາ ມາກັບທີມງານ ບໍ່ ບັນທຶກ ບັນທຶກວິດີໂອລົງຊ່ອງຢູທູບ ທີມງານໝູອະວະກາດ. ທີມງານເພິ່ນ ຫ່າງຫາຍກັນໄປຫຼາຍເດືອນເຕີບ ເປັນເດືອນພຸ້ນແຫຼະ ຈັ່ງມາເຫັນກັນເນາະ ໃຫຍ່ເນາະ. ເອົາທີ່ວ່າລົງເຟສນຳໄອ້ພໍ່ໃຫຍ່ ໄອ້ເປັນຜູ້ສາວເຈົ້າຊູເມຍແຟນບໍ່? ນຳຂ້ອຍນີ້ ຫ້ວຍ ຂ້ອຍລາງເທື່ອກະ FC ແດ່ ລາງເທື່ອກະເມຍ ຍາຍຊູ ຍາຍຊູນະເມຍຂ້ອຍ ຂ້ອຍຊິລຽກລາວ. ຄົນທີ່ລົງເຟສບຸກກັບໄອ້ລຸງນັ້ນນະ ຜູ້ສາວບໍ່? ຜູ້ສາວ ຜູ້ສາວກໍມີ ຜູ້ສາວກໍມີ. ຜົມວ່າມັນບໍ່ແມ່ນເມຍລາວນະ. ເມຍຂ້ອຍ ເມຍຂ້ອຍຊິຊື່ຍາຍຊູດອກ ຂ້ອຍຊິມັກລຽກລາວຍາຍຊູ ຍາຍຊູ. ຄັບຜົມ. ບັນຍາກາດບໍ່ພີ່ນ້ອງນີ້ ຊ່ວງເຊົ້າວັນອາທິດ. ແຕ່ຊຸມຜົມຢຸດ 12 ແຕ່ວ່າເກັບຂອງວັນທີ 10 11. ໄປແທ້ໃດ໋ ໂທຫາກັນໄດ໋. ເອົາ ໂທມາ. ໂທຫາກັນ ຂ້ອຍຢູ່ທາງສະຫວັນນະເຂດຂ້ອຍ. ຜົມວ່າຊິໄປສ່ຽງດວງ ໄປສ່ຽງດວງລົດໄຟ ສ່ຽງລົດໄຟໄປລົງ. ລົດໄຟຜູ້ໃດ? ວຽງຈັນ. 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 ອັນນີ້ໄປກັບພໍ່ໃຫຍ່ ລົງໄປສະຫວັນນະເຂດເລີຍ. ລົງສະຫວັນນະເຂດ. ເຮົາເຂົ້າມຸກດາຫານເນາະ. ເອົາລົດໄປເອງຄືຈັ່ງໃດ? ໝູ່ຂ້ອຍນະ ເມືອລົດປະຈຳທາງແຫຼະ ຊຸມຂ້ອຍຢຸດ 11 ວັນທີ 11 ຊຸມຂ້ອຍຢຸດ. ຊຸມຂ້ອຍກໍ 11 ຊຸມຂ້ອຍ 12 11 ເກັບຂອງຢູ່ຍາມມື້. ແມ່ຄ້າເປີດເບຍໄດ້ແມ່ຄ້າ. ເບຍກະ ນີ້ນ້ຳເກັກຮວຍພີ່ນ້ອງ ບັນຍາກາດທີ່ບໍ່ປາ 8 ໂມງເຊົ້າເພິ່ນກະເລີ່ມແຫ່ແລ້ວ ໄປເດີຄັບເດີ ເກັບບັນຍາກາດໄປຝາກພີ່ນ້ອງທາງ ສປປ ລາວ ກ່ອນ. ພໍ່ໃຫຍ່ໜວດ ບໍ່ເຫັນກັນ ໂອ້ຍ ຫຼາຍອາທິດເລີຍໃດ໋ ແຕ່ເຫິງອະ ແຕ່ເຫິງ ແຕ່ເຫິງ ເປັນອາທິດແລ້ວ ຫຼາຍ ໂອ້ຍ ສອງສາມທິດແລ້ວ ເປັນເດືອນ ຂະໜາດປາຄັງດຳກໍຍັງຈົນຫິວ ຖາມແຊວໆ ໄປແຕ່ກົວເຂົາວ່າຫາປານະ ເຂົາວ່າ ມື້ນີ້ມີ ມີເນາະ ມື້ນີ້ເນາະ ຮັບຮອງວ່າຕ້ອງໄດ້ມື້ນີ້ ໄດ້ແນ່ນອນ ບັນຍາກາດມາຫາປາສ່ຳມາເອົາບຸນພີ່ນ້ອງ ດຽວໄປພຸ້ນລະຜົມ ໂອ້ຍ ຢ່າມາຢູ່ແຖວນີ້ ມັນ ໄປເດີ ເດີຄັບເດີ. ມາເຖິງນີ້ກະຈະໄດ້ຂໍຈົບຄລິບໄວ້ກ່ອນພີ່ນ້ອງ ຖ້າຊື່ນຊອບກໍກົດໄລ ກົດແຊ ກົດຊັບສະໄຄຣບ໌ນຳພີ່ນ້ອງ ຈະໄດ້ມີກຳລັງໃຈເຮັດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຂໍຂອບຄຸນ ແລະກໍຂອບໃຈຜູ້ທີ່ເສຍສະຫຼະເວລາເຂົ້າມາເບິ່ງເຂົ້າມາຊົມທາງຊ່ອງ ວິມົນຄົນບ້ານເຫຼົ່າໜາດພີ່ນ້ອງ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ.